າຍດີທ່ານຜູ້ຊົມທີ່ເຄົາລົບ FC ຂອງບ່າວນ້ອຍເນາະ. ມື້ນີ້ບ່າວນ້ອຍກໍອອກມາທີ່ສູນການຄ້າພາກຊັນເນາະ, ຖືວ່າເປັນສູນການຄ້າທີ່ໃຫຍ່ ແລະກໍຕັ້ງຢູ່ໃຈກາງນະຄອນຫຼວງວຽງຈັນເນາະ. ປັດຈຸບັນແມ່ນມີການປັບປຸງໜ້ອຍໜຶ່ງເນາະ, ໂດຍສະເພາະແມ່ນການເພີ່ມສິ່ງອຳນວຍຄວາມສະດວກທາງດ້ານສວນສະໜຸກເນາະເຂົ້າມາ. ມື້ນີ້ບ່າວນ້ອຍກໍເລີຍນຳພາທ່ານຜູ້ຊົມມາເບິ່ງອີກໜຶ່ງມຸມມອງ ຫຼືວ່າໜຶ່ງໂປຣເຈັກທີ່ຈະເພີ່ມເຂົ້າມາໃນສູນການຄ້າພາກຊັນແຫ່ງນີ້ເນາະ. ຖືວ່າຈະເປັນສວນສະໜຸກ ຫຼືວ່າສວນຫຼິ້ນຂອງເດັກນ້ອຍເນາະ. ຖືວ່າເມື່ອຕິດຕັ້ງແລ້ວ ຫຼືວ່າກໍ່ສ້າງແລ້ວ ຫຼືວ່າເອີ້ນວ່າເຮັດສຳເລັດແລ້ວ ກໍຈະເພີ່ມອີກທາງເລືອກໜຶ່ງໃນການທ່ອງທ່ຽວຂອງຜູ້ຄົນເນາະ, ຂອງລູກຂອງຫຼານຂອງເດັກນ້ອຍເນາະ, ຈະເປັນອີກໜຶ່ງທາງເລືອກໃນການດຶງດູດນັກທ່ອງທ່ຽວ. ເພາະທຸກສິ່ງທຸກຢ່າງຕ້ອງມີການພັດທະນາ, ທຸກສິ່ງທຸກຢ່າງຕ້ອງມີການແຂ່ງຂັນເນາະ. ເມື່ອໂລກກ້າວໄປ, ເສດຖະກິດກ້າວໄປ, ການພັດທະນາກ້າວໄປ, ສິ່ງໃໝ່ໆກໍເກີດຂຶ້ນ. ດຽວບ່າວນ້ອຍຈະໃຫ້ໄປເບິ່ງພາບບັນຍາກາດລວມໆຂອງສວນສະໜຸກແຫ່ງນີ້. ພາບທີ່ທ່ານເຫັນຢູ່ຕໍ່ໜ້າຂະນະນີ້ກໍເປັນການຕິດຕັ້ງສວນສະໜຸກເນາະ ຢູ່ທີ່ດ້ານຫຼັງຂອງສູນການຄ້າພາກຊັນເນາະ. ຖືວ່າເປັນໂປຣເຈັກໃໝ່ ເປັນໂຄງການໃໝ່ທີ່ວ່ານຳເຂົ້າມາຕິດຕັ້ງເນາະ. ຖືວ່າເປັນອີກໜຶ່ງຄວາມຕື່ນເຕັ້ນ ຫຼືວ່າເປັນອີກໜຶ່ງສິ່ງທີ່ວ່າຈະເປັນການດຶງດູດເອົານັກທ່ອງທ່ຽວ ຫຼືວ່າລູກຄ້າມາທ່ຽວສູນການຄ້າແຫ່ງນີ້ເພີ່ມຂຶ້ນໃນຕໍ່ໜ້າ. ສວນສະໜຸກຕົວນີ້ກະຖືວ່າຕິດຕັ້ງຢູ່ບໍລິເວນລານກວ້າງດ້ານຫຼັງຂອງສູນການຄ້າພາກຊັນເນາະ, ກະຖືວ່າມີຫຼາຍໂຊນຫຼາຍແບບທີ່ໜ້າສົນໃຈ. ດຽວບ່າວນ້ອຍກໍຈະໃຫ້ທ່ານເບິ່ງໃນຫຼາຍໆມຸມເນາະຂອງການຕິດຕັ້ງ. ຖືວ່າສູນການຄ້າພາກຊັນໃນເມື່ອກ່ອນເນາະ ກະຖືວ່າໄດ້ຮັບຄວາມນິຍົມຊົມຊອບ ຫຼືວ່ານັກທ່ອງທ່ຽວມາຢ້ຽມຊົມມາທ່ຽວຫຼາຍເນາະ. ພາຍຫຼັງສູນການຄ້າກອກໆໄດ້ເປີດຂຶ້ນມາ ກໍເກີດເປັນການຕີຕະຫຼາດຢ່າງໜຶ່ງ ເຮັດໃຫ້ລູກຄ້າຢູ່ທີ່ສູນການຄ້າເຂດພາກຊັນວຽງຈັນເຊັນເຕີກໍຫຼຸດໜ້ອຍຖອຍລົງເນາະ. ດັ່ງນັ້ນ ເພື່ອປັບຍຸດທະສາດໃນການດຶງດູດນັກທ່ອງທ່ຽວ, ກຸ່ມນັກທຸລະກິດຕ້ອງມີການແຂ່ງຂັນ ຫຼືວ່າປັບສິ່ງໃໝ່ໆເຂົ້າມາ ເພື່ອເຮັດໃຫ້ສະຖານທີ່ ຫຼືວ່າສູນການຄ້າດັ່ງກ່າວ ເອີ້ນວ່າດຶງດູດນັກທ່ອງທ່ຽວຄືນມາເນາະ. ແລະ ສິ່ງທີ່ທ່ານເຫັນໃນດ້ານນີ້ກໍຄືສວນສະໜຸກເນາະ ທີ່ເພິ່ນກຳລັງຕິດຕັ້ງໃໝ່ເນາະ, ຊຶ່ງກໍມີຫຼາຍສິ່ງຫຼາຍຢ່າງ, ຊຶ່ງໂຊນຕົວນັ້ນກໍຈະເປັນຮູບຊົງຫໍໄອເຟວເນາະ, ຫໍໄອເຟວ ຮູບຊົງສະໄຕຫໍໄອເຟວຝຣັ່ງເນາະ, ກໍຖືວ່າຕັ້ງຢູ່ໃຈກາງສະໜາມ. ຕົວນີ້ກໍຈະເປັນລັກສະນະຊິງຊ້າເນາະ, ເປັນອັນທີ່ວ່າໝຸນໆເນາະ. ຖືວ່າເປັນອີກໜຶ່ງສິ່ງທີ່ວ່າໜ້າສົນໃຈເນາະ. ກະຄິດວ່າພາຍຫຼັງຕິດຕັ້ງແລ້ວກໍຈະດຶງດູດນັກທ່ອງທ່ຽວ ຫຼືວ່າກຸ່ມຜູ້ເຍົາເນາະ ທີ່ວ່າໃຫ້ຄວາມສົນໃຈຢາກມາທ່ຽວສະຖານທີ່ນີ້ຫຼາຍຂຶ້ນ. ໂຕນີ້ທີ່ບ່າວນ້ອຍຊີ້ໃຫ້ເບິ່ງນັ້ນກໍແມ່ນຮູບຊົງຫໍໄອເຟວເນາະ, ຮູບຊົງຫໍໄອເຟວສະໄຕປາຣີສ ຢູ່ທີ່ປາຣີສນະ. ຖືວ່າຕອນນີ້ບັນດານາຍຊ່າງເພິ່ນກຳລັງຕິດຕັ້ງ. ໂຕນີ້ກໍໜ້າຈະແມ່ນເປັນເຮືອເນາະ ທີ່ວ່າຈະໂຍກໄປໂຍກມາ ເຮືອ ຊຶ່ງເປັນອີກໜຶ່ງຢ່າງທີ່ໜ້າສົນໃຈ. ໂຕນີ້ກໍແມ່ນເນາະ. ໂຕນີ້ກໍຈະ ເວລາມັນຈະເຄື່ອນໄຫວ ມັນກໍຈະເປັນໝຸນໆ. ໝຸນໆ ໂຍກຂຶ້ນໂຍກລົງ ກໍຖືວ່າມີຫຼາຍຢ່າງເນາະ ກະຖືວ່າໜ້າສົນໃຈເນາະ. ກະລໍລຸ້ນລໍຕິດຕາມເບິ່ງນຳກັນເນາະ ວ່າຫຼັງຈາກເປີດໃຫ້ບໍລິການແລ້ວກະຈະໄດ້ຮັບຄວາມນິຍົມຊົມຊອບຄືແນວໃດ. ດຽວຕອນນີ້ກໍຈະອັບເດດສະພາບລວມໆໃຫ້ເບິ່ງເສຍກ່ອນເນາະ. ກໍຖືວ່າຕົວນັ້ນກໍແມ່ນເຄື່ອງມືອຸປະກອນ ສ່ວນອົງປະກອບຕ່າງໆຂອງໂຄງສ້າງຂອງສວນສະໜຸກແຫ່ງນີ້ກໍກຳລັງທຳການຕິດຕັ້ງຢູ່. ຕົວນີ້ກໍເປັນຊົງຫໍໄອເຟວເນາະ. ຕອນນັ້ນເຮົາກໍຈະເຫັນບັນດານາຍຊ່າງ ຫຼືວ່າວິຊາການ ເພິ່ນກໍຄວບຄຸມການຕິດຕັ້ງ. ກະຖືວ່າສິ່ງນີ້ຈະເປັນອີກສິ່ງໜຶ່ງທີ່ຈະສ້າງຄວາມສົນໃຈໃຫ້ກັບນັກທ່ອງທ່ຽວເນາະ. ສະເພາະຢູ່ສູນການຄ້າແຫ່ງນີ້ ຈຸດນີ້ ບໍລິເວນນີ້ ໃນໄລຍະຜ່ານມາເພິ່ນກໍມັກເຮັດກິດຈະກຳເນາະ ເຮັດກິດຈະກຳເປັນເປີດງານເທດສະການອາຫານບໍ ຖືວ່າເປັນລານກວ້າງເນາະ. ແຕ່ປັດຈຸບັນກໍມີການຕິດຕັ້ງເຮັດເປັນສວນສະໜຸກ ກໍກິດຈະກຳນັ້ນກໍ ກິດຈະກຳງານເທດສະການອາຫານກໍອາດຈະບໍ່ເຫັນແຫຼະໃນໂຊນນີ້. ດຽວບ່າວນ້ອຍກໍຈະຍ່າງໃຫ້ເບິ່ງ. ບາດນີ້ກໍເປັນໂຄງສ້າງທີ່ວ່າຈະເປັນແລນມາກຕັ້ງຢູ່ໃຈກາງຂອງສວນນີ້. ຖືວ່າວິວທິວທັດ ຫຼືວ່າທັດສະນີຍະພາບຢູ່ທີ່ສວນສະໜຸກແຫ່ງນີ້ກໍຖືວ່າຄັກເນາະ ຖືວ່າຖືກອ້ອມຫ້ອມໄປດ້ວຍຕຶກອາຄານ. ຕົວນີ້ກໍຈະເປັນອີກໂຊນໜຶ່ງທີ່ວ່າໜ້າສົນໃຈເມື່ອສຳເລັດແລ້ວເນາະ ເມື່ອຕິດຕັ້ງແລ້ວກໍຈະເປັນໜ້າສົນໃຈ ແຕ່ເຮົາກໍບໍ່ທັນເຫັນຮູບຮ່າງລາຍລະອຽດເທື່ອ. ຖືວ່າໃນຊ່ວງເດືອນສອງເດືອນນີ້ ເພິ່ນກໍມີແຜນໃຫ້ຕິດຕັ້ງໃຫ້ສຳເລັດເນາະ. ກະຄ່ອຍລຸ້ນໄປນຳກັນເນາະ ເມື່ອເພິ່ນເປີດກໍໃຜຢາກມາສຳຜັດ ຢາກມາທ່ອງທ່ຽວກໍສາມາດມາທ່ຽວໄດ້ເນາະ ຢູ່ທີ່ດ້ານຫຼັງຂອງສູນການຄ້າພາກຊັນ. ຕອນນີ້ເພິ່ນກຳລັງຕິດຕັ້ງພື້ນເນາະ. ຕົວນີ້ກໍຈະເປັນໂຊນລົດຊິງເນາະ ເປັນໂຊນລົດຊິງ. ກໍຖືວ່າມີຫຼາຍຄັນຢູ່ ລົດຊິງ ສອງ ສີ່ ຫົກ ແປດ ປະມານ 10 ຄັນເນາະ. ສ່ວນລົດຊິງເພິ່ນກໍຈະເຮັດຂອບໄວ້. ລົດຊິງສຳລັບເດັກນ້ອຍເນາະ. ກະຖືວ່າເປັນສິ່ງທີ່ໜ້າສົນໃຈເນາະ ເປັນສິ່ງໃໝ່ທີ່ໜ້າສົນໃຈຢູ່ທີ່ສູນການຄ້າແຫ່ງນີ້. ກະອົດໃຈລໍເນາະ ພໍ່ແມ່ພີ່ນ້ອງ ຈັກໜ້ອຍເພິ່ນກະຕິດຕັ້ງແລ້ວ ເພິ່ນກໍຈະເປີດໃຫ້ບໍລິການ ແລະ ເຮົາກໍສາມາດນຳພາລູກຫຼານ ຫຼືວ່າຄອບຄົວມາຫຼິ້ນມາທ່ຽວໄດ້ເນາະ. ຖືວ່າມີແຕ່ຄວາມທັນສະໄໝ ເພີ່ມຄວາມສະໜຸກ ເພີ່ມຄວາມສະໜານໃຫ້ແກ່ເດັກນ້ອຍເນາະ. ອາດຈະເປັນເດັກນ້ອຍ ຫຼື ຜູ້ໃຫຍ່ກໍສາມາດຊົມໃຊ້ ສາມາດເຂົ້າມາໃຊ້ບໍລິການໄດ້. ຂອບໃຈ FC ຂອບໃຈທຸກຜູ້ທຸກຄົນທີ່ເຂົ້າມາຕິດຕາມ. ມີຄວາມຄືບໜ້າແນວໃດ ທາງບ່າວນ້ອຍກໍຈະອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ລໍໃຈ ອົດລໍໄປນຳກັນ. ດຽວຕອນນັ້ນກໍສຳເລັດ.